ະບາຍດີເນາະ. ນີ້ເຮົາຈະມາສອນກ່ຽວກັບການນຳໃຊ້ LDB ຈ່າຍຄ່າໄຟຟ້າເນາະ. ສະນັ້ນກ່ອນອື່ນໝົດເຮົາກໍເຂົ້າມາທີ່ @LDB ເນາະ. ສະນັ້ນກ່ອນເຮົາຈະຈ່າຍຄ່າໄຟຟ້າໄດ້ ເຮົາຕ້ອງມີເລກບັນຊີເນາະ, ເລກບັນຊີທະນາຄານພັດທະນາລາວ ຫຼື ການຄ້າເນາະ. ຖ້າເຮົາມີພັດທະນາລາວ ເຮົາກໍສາມາດຈ່າຍໄດ້ຄືກັນເນາະ. ແລ້ວເຮົາກໍເຂົ້າໄປໂຕ @LDB ນີ້ເນາະ, ເຮົາກໍກົດເຂົ້າໄປເນາະ. ຫຼັງຈາກນັ້ນເຮົາກໍກົດເຂົ້າສູ່ລະບົບເນາະ, ມັນຈະມີລະຫັດຜ່ານ ແລ້ວເຮົາຈະໄປປ້ອນລະຫັດຜ່ານໂຕນີ້ເຂົ້າໄປໃສ່ເນາະ. ຫຼັງຈາກເຮົາປ້ອນລະຫັດຜ່ານແລ້ວ ເຮົາເຂົ້າສູ່ລະບົບແລ້ວ ເຮົາຈະເຂົ້າມາບ່ອນເມນູນີ້ເນາະ, ແລ້ວເຮົາຈະມາເບິ່ງເນາະ ແອັບໂຕທີ່ເຂົາຂຽນວ່າຄ່າໄຟຟ້າເນາະ, ຄ່າໄຟຟ້າໂຕນີ້ເນາະ. ແລ້ວເຮົາກໍກົດເຂົ້າໄປເນາະ. ຫຼັງຈາກນັ້ນມັນຈະມີແຈ້ງໃຫ້ເຮົາຢູ່ບ່ອນນີ້ເນາະ, ຢູ່ບ່ອນປຸ່ມໂຕນີ້ເນາະ. ເຮົາ ເລກບັນຊີໄຟຟ້າຂອງເຮົາແມ່ນເລກໂຕໃດເນາະ, ເຮົາກໍມາໂຕນີ້ ເຂົາຍົກຕົວຢ່າງໃຫ້ເຮົາ. ຫຼັງຈາກນັ້ນເຮົາເອົາເລກບັນຊີຂອງເຮົາໄປພິມໃສ່ນີ້ເນາະ. ຕົວຢ່າງເລກບັນຊີຂອງຂ້າພະເຈົ້າຈະແມ່ນ 46642 ເຮົາກໍກົດເຂົ້າໄປເນາະ, ກໍເລືອກບ່ອນແຂວງທີ່ເຮົາຢູ່ ຄືວ່າຫຼວງນ້ຳທາ ເຮົາກົດເຂົ້າໄປ. ແລ້ວຈຳນວນເງິນຂອງເຮົາໃນເດືອນນີ້ຍັງບໍ່ໄດ້ຈ່າຍຄື 77 ພັນປາຍເນາະ. ໂອ້ ຫຼາຍເຕີບເນາະ. ຈາກນັ້ນເຮົາກໍມາປ້ອນເນື້ອໃນໃສ່ນີ້ເນາະ. ເອົາເນື້ອໃນ ຈ່າຍຄ່າໄຟຟ້າ. ໄຟຟ້າເນາະ, ກົດຕໍ່ໄປເນາະ. ຈາກນັ້ນແລ້ວເຮົາມາເລືອກບັນຊີເນາະ, ເລືອກບັນຊີ ມັນຈະແຈ້ງວ່າຕົ້ນທາງນີ້ຈາກບັນຊີຂອງເຮົາ ແລ້ວປາຍທາງນີ້ຈະເປັນລວງໄຟຟ້າເນາະ. ແລ້ວຈາກນັ້ນເຮົາກົດຢືນຢັນເນາະ, ມັນຈະສຳເລັດແລ້ວ. ເຮົາກໍແຄປຈໍໂຕນີ້ ເພື່ອສົ່ງໃຫ້ຜູ້ເກັບໄຟຟ້າ ເພື່ອຮັກສາບິນໄວ້ ບໍ່ໃຫ້ສົ່ງບິນຄືນເນາະ. ຖືວ່າກົດສຳເລັດ ຖືວ່າມັນກໍໄປສຳເລັດໄປແລ້ວເນາະ. ແລ້ວເຮົາ ລ່າສຸດນີ້ເຮົາຈ່າຍຄ່າໄຟຟ້າໝົດໄປເນາະ. ຊັ້ນ ແລ້ວກໍຫຼັງຈາກທີ່ເຮົາຈ່າຍແລ້ວ ເຮົາຢາກຮູ້ວ່າເຮົາຈ່າຍຫຼືບໍ່ຈ່າຍ ເຮົາກໍ ມັນມີເລກບັນຊີຄ້າງຢູ່ບ່ອນນີ້ແຫຼະເນາະ. ເລກບັນຊີຂອງເຮົາຈະມາຄ້າງຢູ່ບ່ອນນີ້ ຄ້າງຢູ່ບ່ອນນີ້ ເຮົາກໍກົດເຂົ້າໄປເນາະ. ນີ້ສະແດງວ່າເຮົາຈ່າຍໝົດແລ້ວ, ຍອດເຫຼືອຂອງເຮົາບໍ່ມີແລ້ວ, ຍອດເຫຼືອໃນການຈ່າຍຄ່າໄຟຟ້າ 0 ກີບ ຖືວ່າຈ່າຍໝົດແລ້ວເນາະ, ຢູ່ໃນເດືອນນີ້ເນາະ ຈ່າຍໝົດ. ຖ້າວ່າເຮົາບໍ່ໄດ້ຈ່າຍຄືມື້ກີ້ ມັນຄ້າງຢູ່ບ່ອນນີ້ເນາະ, ຖ້າຄ້າງຢູ່ບ່ອນນີ້ ມັນຈະລາຍງານຢູ່ບ່ອນນີ້ວ່າຖືກເທົ່າໃດ ແລ້ວມາວ່າຈຳນວນເງິນຄ່າຈ່າຍແມ່ນເທົ່າໃດຢູ່ບ່ອນນີ້ເນາະ. ຖືວ່າເຮົາຈ່າຍແລ້ວ ຖືວ່າສຳເລັດໄປແລ້ວເນາະ. ເອົາ ອັນນີ້ແມ່ນວິທີການຈ່າຍຄ່າໄຟຟ້າຜ່ານທະນາຄານພັດທະນາລາວ ຫຼືວ່າ LDB ເນາະ. ຂໍແນະນຳສັ້ນໆແບບນີ້ ໃຫ້ບັນດາທ່ານໄດ້ເບິ່ງເປັນທິດທາງເນາະ.